Hello everyone ສະບາຍດີທຸກໆຄົນ, ກັບມາຮຽນພາສາອັງກິດນຳອາຈານຈອຍອີກເຊັ່ນເຄີຍ. ເຊິ່ງມື້ນີ້ອາຈານຈະມາສອນຄຳສັບເນາະ ກ່ຽວກັບສະມາຊິກຢູ່ໃນຄອບຄົວ. Family members. Family, family ແປວ່າຄອບຄົວ, members ແປວ່າສະມາຊິກຫຼາຍໆຄົນເນາະ. ຖ້າວ່າສະມາຊິກຜູ້ດຽວຈະບໍ່ມີຕົວ S ເນາະ. Family members ສະມາຊິກໃນຄອບຄົວ ມີຫຍັງແດ່? ໄປເບິ່ງກັນເລີຍ. Father, father, father ພໍ່. Mother, mother, mother ແມ່. Grandfather, grandfather ພໍ່ເຖົ້າ ຫຼືວ່າປູ່. Grandmother, grandmother ແມ່ເຖົ້າ ຫຼືວ່າຍ່າ. Son, son ລູກຊາຍ. Daughter, daughter ຖ້າອ່ານແບບຄົນອັງກິດເນາະ ຈະອ່ານວ່າ daughter, daughter ແຕ່ຖ້າອ່ານເປັນສຳນຽງອາເມລິກາຈະອ່ານວ່າ daughter, daughter ລູກສາວ. Brother, brother ອ້າຍ ຫຼືວ່ານ້ອງຊາຍເນາະ. ໃນພາສາອັງກິດ ຖ້າເຮົາເວົ້າຄຳວ່າ brother ມັນສາມາດແປວ່າອ້າຍ ຫຼືວ່ານ້ອງຊາຍ. ແຕ່ຖ້າເຮົາຢາກເຈາະຈົງເນາະວ່າເປັນອ້າຍ ເຮົາຈະຕື່ມຄຳວ່າ older ໄວ້ທາງໜ້າ. Older brother, older brother ອ້າຍ. ຖ້າຢາກເຈາະຈົງວ່າເປັນນ້ອງຊາຍ ໃຫ້ໃຊ້ຄຳວ່າ younger ໄວ້ທາງໜ້າ. Younger brother, younger brother ນ້ອງຊາຍ. Sister, sister, sister ຈະຄືກັນກັບຄຳວ່າ brother ເນາະ. Sister ສາມາດແປວ່າເອື້ອຍ ຫຼືວ່ານ້ອງສາວກໍໄດ້. ຖ້າເຮົາຢາກເຈາະຈົງວ່າເປັນເອື້ອຍ ໃຫ້ເພີ່ມຄຳວ່າ older, older sister, older sister ແປວ່າເອື້ອຍ. ຖ້າຢາກເຈາະຈົງວ່າເປັນນ້ອງສາວ ໃຫ້ເພີ່ມຄຳວ່າ younger, younger sister, younger sister ນ້ອງສາວ. Uncle, uncle, uncle ຄຳວ່າ uncle ນີ້ຈະແປວ່າລຸງເນາະ ຫຼືວ່າແປວ່າອາວ ຫຼືວ່ານ້າບ່າວ. ພາສາອັງກິດເຂົາເຈົ້າຈະບໍ່ໄດ້ແຍກເນາະ ກໍຄືບຸກຄົນທີ່ເປັນອ້າຍ ຫຼືວ່າເປັນນ້ອງຊາຍຂອງພໍ່ ຫຼືແມ່ນະ ເຂົາເຈົ້າຈະໃຊ້ຄຳວ່າ uncle ຄຳດຽວເລີຍ. Aunt, aunt, aunt ຄຳນີ້ເນາະ ຖ້າເປັນຄົນອັງກິດເຂົາເຈົ້າຈະອ່ານວ່າ aunt, aunt ແຕ່ຖ້າເປັນສຳນຽງອາເມລິກາເຮົາຈະອ່ານວ່າ aunt, aunt ຄືກັບຄຳວ່າໂຕມົດ. Aunt ແປວ່າປ້າ, ອາ ຫຼືວ່ານ້າສາວ. ຄືກັນເນາະ ພາສາອັງກິດເນາະ ຜູ້ທີ່ເປັນນ້ອງສາວ ຫຼືວ່າເປັນເອື້ອຍຂອງພໍ່ແມ່ຂອງເຮົາ ເຂົາເຈົ້າຈະບໍ່ໄດ້ແຍກເນາະ ເຂົາເຈົ້າຈະໃຊ້ຄຳວ່າ aunt ຄຳດຽວໄປເລີຍ. ແຕ່ພາສາລາວເຮົາຍັງມາແຍກວ່າເປັນປ້າ, ເປັນອາ ຫຼືວ່າເປັນນ້າສາວ. Grandson, grandson ຫຼານຊາຍ. Nephew, nephew, nephew ຫຼານຊາຍຄືກັນເນາະ. ຄຳວ່າ grandson ເນາະ ຫຼານຊາຍທີ່ເປັນ grandson ນີ້ຈະເປັນລູກຂອງລູກຂອງເຮົາເນາະ. ຕົວຢ່າງວ່າເຮົາແຕ່ງງານ ແລ້ວເຮົາມີລູກ ແລ້ວລູກຂອງເຮົາມີລູກຕື່ມເນາະ ລູກຂອງລູກເຮົາຈະເປັນຫຼານຊາຍທີ່ເປັນ grandson. ແຕ່ຖ້າວ່າຫຼານຊາຍເນາະ ທີ່ໃຊ້ຄຳວ່າ nephew ນີ້ຈະໝາຍເຖິງລູກຊາຍຂອງອ້າຍ ຫຼືວ່າເອື້ອຍຂອງເຮົາ. ສົມມຸດວ່າອ້າຍ ຫຼືວ່າເອື້ອຍຂອງເຮົາ ຫຼືວ່ານ້ອງຊາຍ ຫຼືວ່ານ້ອງສາວຂອງເຮົາເນາະ ແຕ່ງງານ ແລ້ວເຂົາເຈົ້າມີລູກເນາະ ເຮົາຈະເອີ້ນຫຼານຊາຍຄົນນັ້ນວ່າ nephew. ບໍ່ຄືກັບພາສາລາວເນາະ ພາສາລາວເຮົາຈະມີຄຳດຽວກໍຄືຫຼານຊາຍ ແຕ່ພາສາອັງກິດເຂົາເຈົ້າຈະແຍກ. ຖ້າວ່າເປັນຫຼານຊາຍທີ່ເປັນລູກຂອງລູກ ເຮົາໃຊ້ຄຳວ່າ grandson. ຖ້າວ່າເປັນຫຼານຊາຍທີ່ເປັນລູກຂອງອ້າຍເອື້ອຍນ້ອງ ໃຫ້ໃຊ້ຄຳວ່າ nephew. Granddaughter, granddaughter ຫຼານສາວ. Niece, niece ຫຼານສາວຄືກັນເນາະ. ອັນນີ້ຈະຄືກັບໂຕທາງໜ້າເນາະ. Granddaughter ເນາະ ຫຼານສາວຄົນນີ້ຈະເປັນລູກສາວຂອງລູກຂອງເຮົາເນາະ. ລູກຂອງເຮົາແຕ່ງງານແລ້ວມີລູກສາວ ເຮົາຈະເອີ້ນຫຼານສາວຄົນນັ້ນວ່າ granddaughter. ແຕ່ຖ້າວ່າຫຼານສາວຄົນນັ້ນເປັນລູກຂອງອ້າຍ ຫຼືວ່ານ້ອງຊາຍ ຫຼືວ່າເອື້ອຍ ຫຼືວ່ານ້ອງສາວຂອງເຮົາ ເຮົາຈະເອີ້ນວ່າ niece, niece. Cousin, cousin ອັນນີ້ຫ້າມອ່ານວ່າ cousin ຫຼືວ່າ cousin ເນາະ ຕ້ອງອ່ານວ່າ cousin, cousin. Cousin ນີ້ຈະເປັນລູກຂອງປ້າ ຫຼືວ່າລຸງຂອງເຮົາເນາະ ລູກຂອງປ້າ ຫຼື ລຸງ. ຫຼືວ່າບາງຄັ້ງຄຳວ່າ cousin ຈະໃຊ້ໃນຄວາມໝາຍທີ່ແປວ່າພີ່ນ້ອງ. ຕໍ່ມາເນາະ ຄຳວ່າ relative, relative, relative ຄຳນີ້ຈະແປວ່າພີ່ນ້ອງເຊັ່ນກັນ. ຕໍ່ມາເຮົາຈະມາເບິ່ງຄຳທີ່ຕື່ມຄຳວ່າ in law ໄວ້ທາງຫຼັງ ມີຫຍັງແດ່? Father in law, father in law ຈະແປວ່າພໍ່ເຖົ້າ ໝາຍເຖິງພໍ່ຂອງພັນລະຍາ ຫຼືວ່າພໍ່ຂອງສາມີຂອງເຮົາ. Mother in law, mother in law ແມ່ເຖົ້າເນາະ ຈະເປັນແມ່ຂອງສາມີ ຫຼື ພັນລະຍາເຮົາ. Son in law, son in law ລູກເຂີຍ. Daughter in law, daughter in law ລູກໃພ້. Brother in law, brother in law ຈະເປັນອ້າຍເຂີຍ ຫຼືວ່ານ້ອງເຂີຍ. Sister in law, sister in law ເອື້ອຍໃພ້ ຫຼືວ່ານ້ອງໃພ້. ຕໍ່ມາເນາະ ຈະເປັນຄຳທີ່ນຳໜ້າດ້ວຍຄຳວ່າ step ຈະມີ stepfather, stepfather ຈະເປັນພໍ່ນ້າ ໝາຍເຖິງພໍ່ຄົນໃໝ່ເນາະ ຜູ້ທີ່ແມ່ຂອງເຮົາໄປແຕ່ງງານນຳເຂົາເຈົ້າເນາະ. ແລ້ວກໍມີ stepmother, stepmother ອັນນີ້ຈະເປັນແມ່ນ້າ ກໍຄືແມ່ຜູ້ໃໝ່ເນາະ ທີ່ພໍ່ຂອງເຮົາໄປແຕ່ງງານນຳເຂົາເຈົ້າ. Stepson, stepson ອັນນີ້ຈະເປັນລູກນ້າເນາະ ເປັນລູກຊາຍ. ຕົວຢ່າງ ເຮົາແຕ່ງງານກັບຜູ້ໜຶ່ງເນາະ ແລ້ວຄົນນັ້ນມີລູກຕິດມາເປັນລູກຊາຍ ເຮົາຈະເອີ້ນລູກຄົນນັ້ນວ່າ stepson ເປັນລູກນ້າຂອງເຮົາ. ແຕ່ຖ້າວ່າເຮົາແຕ່ງງານກັບບຸກຄົນນັ້ນ ແລ້ວຄົນນັ້ນມີລູກຕິດມາ ເຮົາເປັນລູກສາວ ເຮົາຈະໃຊ້ stepdaughter, stepdaughter ລູກນ້າເນາະ ທີ່ເປັນລູກສາວ. ແລ້ວຖ້າວ່າພໍ່ໃໝ່ຂອງເຮົາເນາະ ພໍ່ໃໝ່ຂອງເຮົາມີລູກຕິດມາ ຕົວຢ່າງວ່າ ພໍ່ໃໝ່ຂອງເຮົາເນາະ ມີລູກຕິດເນາະ ທີ່ເປັນລູກຊາຍ ເຮົາຊິເອີ້ນບຸກຄົນນັ້ນວ່າ stepbrother, stepbrother ເນາະ ກໍຄືເຂົາເຈົ້າເປັນອ້າຍ ຫຼືວ່າເປັນນ້ອງຊາຍຂອງເຮົາເນາະ. ແຕ່ວ່າພາສາອັງກິດເຮົາຈະເພີ່ມຄຳວ່າ step ໄວ້ທາງໜ້າ ເພື່ອໃຫ້ຮູ້ວ່າອ້າຍ ຫຼືວ່ານ້ອງຊາຍຄົນນັ້ນຕິດມານຳພໍ່ ຫຼືວ່າແມ່ຄົນທີສອງຂອງເຮົາເນາະ stepbrother ຫຼືບາງຄັ້ງເຮົາຈະໃຊ້ຄຳວ່າ half brother, half brother ເຊັ່ນດຽວກັນເນາະ. ຖ້າວ່າລູກຕິດຂອງພໍ່ໃໝ່ ຫຼືວ່າແມ່ໃໝ່ຂອງເຮົາເປັນຜູ້ຍິງເນາະ ເຮົາຊິເອີ້ນເອື້ອຍ ຫຼືວ່ານ້ອງສາວຄົນນັ້ນວ່າ stepsister, stepsister ຫຼືຈະໃຊ້ຄຳວ່າ half sister, half sister. ໂອເຄເນາະ ກໍຖືວ່າໝົດໄປແລ້ວສຳລັບບົດຮຽນນີ້ ບົດຮຽນທີ່ກ່ຽວກັບຄຳສັບຕ່າງໆເນາະ ກ່ຽວກັບສະມາຊິກໃນຄອບຄົວ. ຄັນຖ້າວ່າຮຽນຄຳສັບຈາກວິດີໂອນີ້ໄປແລ້ວ ກໍຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ອາຈານ ແລະ ເພື່ອໃຫ້ບຸກຄົນອື່ນໄດ້ຮຽນນຳເຮົາຕື່ມ. ຖ້າວ່າຜູ້ໃດທີ່ຕ້ອງການຕິດຕາມອາຈານເນາະ ສາມາດຕິດຕາມໄດ້ທາງ Facebook Page ກໍຄື English with TJ ຫຼືວ່າຈະຕິດຕາມທາງຊ່ອງ YouTube ເນາະ English with TJ Laos ສາມາດເຂົ້າໄປກົດ Subscribe ໄດ້ເລີຍ. ພົບກັນໃໝ່ໃນບົດຮຽນໜ້າ. ສຳລັບມື້ນີ້ ບາຍບາຍ.